ມາໃກ້ໆກ່ອນຕອນນີ້ ບ່າວກີນ້ອຍບໍ່ໄດ້ຍິນວ່າເປັນໃຜ ເພາະວ່າສຽງເຊຍ. ຈຳປາໄຊໃຕ້ ແມ່ນບໍ່? ໂອ້ ເຈົ້າພາບມາດີຂະໜາດ ເຈົ້າພາບແຊບ ຜູ້ນີ້ເຈົ້າພາບບໍ່ໄດ້ ໂອ້ ຜູ້ເຈົ້າພາບຕາຍເຈົ້າພາບ ບ້ານທາດສາມປາງກັບຈຳປາໄຊໃຕ້ ບ່າວກີນ້ອຍພາກໄປເມື່ອກີ້ຜິດເດີພີ່ນ້ອງເດີ ຂໍໂທດນຳເດີ ຂໍໂທດ ຂໍໂທດນຳຫຼາຍໆ ຂໍໂທດນຳຫຼາຍໆ ນີ້ຄືຈຳປາໄຊໃຕ້ກັບບ້ານທາດສາມປາງ ພີ່ນ້ອງເອີຍ ຜ່ານໄປເບິ່ງໜຶ່ງຫັ້ນ ລາຊະສີກັບ ໂອ້ ອັນນີ້ເຈົ້າຖິ່ນພີ່ນ້ອງເອີຍ ບ້ານທາດສາມປາງ ເຈົ້າຖິ່ນ ເຈົ້າຖິ່ນ ເຈົ້າຖິ່ນເພິ່ນ ໂອ້ ສະຫງ່າງາມເນາະພີ່ນ້ອງເນາະ ໂອ້ ຊື່ເຮືອເພິ່ນຊື່ຈັ່ງໃດເດ້ ສະຫງ່າງາມແທ້ເດ້ພີ່ນ້ອງເອີຍ ສະຫງ່າງາມເຫຼືອເກີນ ອ້າວ ເພິ່ນຊະນະຢ່າງຂາດພີ່ນ້ອງເອີຍ ເອົາ ບ່າວກີນ້ອຍພາກໄປເມື່ອກ່ອນຫັ້ນ ຜິດພາດເດີພີ່ນ້ອງເດີ ຂໍໂທດນຳເດີ ຂໍ້ມູນບໍ່ລະອຽດເນາະພີ່ນ້ອງເນາະ ຂໍໂທດນຳເດີພີ່ນ້ອງເດີ. ນີ້ແຫຼະ ຄັນເຮົາບໍ່ເຈີທີມນີ້ກໍເຈີທີມນັ້ນນະ ຈະວ່າຈັ່ງໃດກໍໄດ້ ເຈີກັນແລ້ວ ນີ້ແຫຼະ. ນັກສີພາຍບ້ານໂພນເຮົາ ລົງສູ່ເຮືອ ກ້າວເຂົ້າລົງສູ່ເຮືອ ເພື່ອໄປຈຸດປ່ອຍເຮືອຂອງຄະນະກຳມະການຕັ້ງໄວ້ເນາະ ແນວໃດກໍແນວພີ່ນ້ອງເອີຍ ຂໍກຳລັງແຮງໃຈ ສົ່ງກຳລັງແຮງໃຈມາໃຫ້ນັກສີພາຍເດີພີ່ນ້ອງເອີຍ ເຕັມຮ້ອຍເດີມື້ນີ້ເດີ ຜູ້ເຊຍຢູ່ຕິດກັບແຄມໜອງສານີ້ກໍ ໂອ້ ພີ່ນ້ອງເອີຍ ໃຈຊິໂດດຊິຂາດຄືກັນເນາະ ໃຈຈົດໃຈຈ່ໍ ຕອນນີ້ກຳລັງແຮງໃຈນັກເຊຍ ຢູ່ຂອບສະໜາມ ຢູ່ຮິມສາ ຫຼາຍພີ່ນ້ອງເອີຍ ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ພາຍຫຼັງຊົມກິລາເຮືອຊ່ວງສຳເລັດເສັດສິ້ນຕອນຄາບແລງ ບັນດາທ່ານຈະໄດ້ພົບກັບລຳເລື່ອງເພັດສົມບູນ ດອກຟ້າເພັດສົມບູນເນາະ ແລະ ວົງດົນຕີສາວແປ້ງ ທີ່ມາເສບ ມາສົ່ງສຽງ ລະບົບແສງສີສຽງອຶກກະທຶກນຶກນອງ ໃຫ້ບັນດາທ່ານຕອບສະໜອງໄດ້ຈິດໃຈໄວລຸ້ນພີ່ນ້ອງເອີຍ. ເອົາ ໃຜມັກລຳເລື່ອງກໍເລືອກເອົາ ມັກວົງດົນຕີກໍເລືອກໃສ່ພີ່ນ້ອງເນາະ ໃນຄາບຄືນມື້ແລງຂອງມື້ນີ້ເນາະ ນັກສີພາຍບ້ານໂພນກໍຂຶ້ນເຮືອເປັນທີ່ຮຽບຮ້ອຍ ກຽມຄຳນັບ ຂຶ້ນຈຸດປ່ອຍເຮືອ ຂໍສົ່ງກຳລັງແຮງໃຈໃຫ້ນັກສີພາຍ ສູ້ໆ. ຄືພໍ່ໃຫຍ່ພີ່ນ້ອງເອີຍ ສະມາຄົມລົດໂດຍສານເມືອງສຸຂຸມາເຮົາ ພໍ່ໃຫຍ່.